ຊາບຊຶ້ງໃນຄວາມເມດຕາຂອງຄົນໄທຄ່ະ. ໜູຢູ່ປະເທດໄທ, ໜູຈະເປັນເດັກດີ, ໜູຈະໄມ່ທຳໃຫ້ຄົນໄທເດືອດຮ້ອນ ແລະ ໜູຈະທຳຕົວໃຫ້ດີໆ, ໜູຈະທຳຕົວໃຫ້ດີໆ ໃຫ້ສົມກັບທີ່ຄົນໄທ ກັບແມ່ຫຼວງ ແລ້ວກໍນາຍຫຼວງໃຫ້ໜູຢູ່ໃນແຜ່ນດິນໄທຄ່ະ. ນີ້ກໍຄືເປັນບົດສຳພາດທີ່ເວົ້າອອກຈາກໃຈຂອງນ້ອງທິດາລາວເນາະທ່ານຜູ້ຊົມເນາະ. ກໍຖືວ່ານ້ອງທິດາລາວ ກໍຖືວ່າເປັນສິນລະປິນຕົວນ້ອຍໆຜູ້ໜຶ່ງທີ່ໄດ້ໄປເດີນຕາມຄວາມຝັນ ຢູ່ທີ່ຄ້າຍສີວິໄລ ກໍຄືທາງຄ້າຍອາຈານພູ ສີວິໄລເນາະ. ກໍຖືວ່າໄດ້ອອກມາສຳພາດໃຫ້ກັບນັກຂ່າວຊ່ອງເວິກພອຍເນາະ ໃນລາຍການຕະຫຼາດຂ່າວ ໃນຕອນເຊົ້າຂອງມື້ນີ້ແຫຼະພີ່ນ້ອງ. ກໍຫາກໍໃໝ່ໆສົດໆຮ້ອນໆມາຫວ່າງໜຶ່ງນີ້ແຫຼະ. ກໍຖືວ່ານ້ອງໄດ້ໃຫ້ສຳພາດ ແລະ ເວົ້າເຖິງກ່ຽວກັບເພງຈາກໃຈຄົນລາວເນາະ. ໃນສ່ວນທາງດ້ານຂອງອາຈານພູ ສີວິໄລ ເພິ່ນກໍໄດ້ລະບຸຂໍ້ຄວາມຢູ່ໃນເຟສບຸກແຟນເພຈຂອງເພິ່ນເນາະ ຂອງອາຈານພູ ສີວິໄລ ໄດ້ລະບຸໄວ້ດັ່ງນີ້ເນາະ ວ່າ ໄດ້ລະບຸໄວ້ວ່າ ຂອບພະຄຸນຊ່ອງ 7 ຊ່ອງເວິກພອຍ ແລ້ວກະທີວີໄທລັດ ແລ້ວກະຊ່ອງອະມາລິນທີວີ ແລ້ວກະຊ່ອງ 8 ລາຍການທີວີທຸກຊ່ອງ ສະຖານີວິທະຍຸ ແລ້ວກະຜູ້ສື່ຂ່າວທຸກທ່ານ ຫ້ອງກະຈາຍຂ່າວທຸກໝູ່ບ້ານທີ່ນຳສະເໜີເພງຈາກໃຈຄົນລາວ ລວມເຖິງທາງຊ່ອງຢູທູບຕ່າງໆ ທີ່ເວົ້າກ່ຽວກັບນ້ອງທິດາລາວເນາະ ແລ້ວກະເພງຈາກໃຈຄົນລາວ ໄດ້ເຜີຍແຜ່ອອກກະຈາຍເປັນວົງກວ້າງໃນເວລາອັນສັ້ນໆເນາະພີ່ນ້ອງເນາະ. ຊຶ່ງໃນບົດເພງເພງນີ້ ອາຈານພູ ສີວິໄລ ເພິ່ນໃຊ້ເວລາແຕ່ງເພງນີ້ ຄົ້ນຄິດຂຶ້ນມາພຽງແຕ່ 20 ນາທີເທົ່ານັ້ນພີ່ນ້ອງເນາະ. ຫຼັງຈາກຂຽນເພງຮຽບຮ້ອຍ ແລ້ວກະສົ່ງໃຫ້ອາຈານໂນ ສານົນ ອາຈານດົນຕີ ລຽບລຽງດົນຕີ ໃນເວລາອັນສັ້ນໆອີກພີ່ນ້ອງ. ຊຶ່ງໃນມື້ນັ້ນ ອາຈານໂນ ສານົນ ຍັງກຳລັງເດີນທາງມາທ່ຽວຢູ່ວຽງຈັນ ກຳລັງຈະກັບບ້ານພໍດີ. ກະໃນໄລຍະລະຫວ່າງທາງເນາະ ກະຖືວ່າໄດ້ຄົ້ນຄິດເມໂລດີ ແລະກະລຽບລຽງໂນດດົນຕີຕ່າງໆ ເຂົ້າໄປໃນເພງເພງນີ້ ຖືວ່າໄດ້ເວລາທີ່ເໝາະສົມສົມຄວນ. ແລ້ວກະທັງພາກສ່ວນທາງນັກຮ້ອງ ກະຖືວ່າຍັງບໍ່ທັນເຕັມຮ້ອຍພໍປານໃດ ຄືນ້ອງທິດາລາວໃນມື້ນັ້ນ ກະຖືວ່າໄດ້ມີອາການທີ່ມີໄຂ້ເລັກນ້ອຍໃນມື້ນັ້ນ. ແລ້ວພວກເຮົາກະຍັງຊິຕິດຕາມກັນໃນຕອນຕໍ່ໄປອີກເນາະ ວ່າຊ່ອງຂ່າວຫຼັກໆ ຄືຊ່ອງທີວີແຕ່ລະຊ່ອງທີ່ຊ່ອງໃຫຍ່ໆ ເພິ່ນກຳລັງນຳສະເໜີຂ່າວໆກ່ຽວກັບນ້ອງທິດາລາວ ແລະກະອາຈານພູ ສີວິໄລ ໃນບົດເພງຈາກໃຈຄົນລາວໃນຕອນນີ້ ກະຖືວ່າເປັນທີ່ຮູ້ຈັກໃນວົງກວ້າງ ຈາກຄ້າຍເພງນ້ອຍໆຄ້າຍໜຶ່ງເນາະ ສ້າງດ້ວຍຈິດວິນຍານທີ່ເຕັມປ່ຽມດ້ວຍຄຸນນະພາບພີ່ນ້ອງ. ສາມາດເຂົ້າໄປຮັບຊົມຮັບຟັງຜົນງານເພງຂອງນ້ອງທິດາລາວ ແລະກະເພງອາຈານພູ ສີວິໄລໄດ້ໃນຊ່ອງຢູທູບຂອງພູ ສີວິໄລເນາະ. ບໍ່ວ່າຈະເປັນເພງຮອບຝັນຂ້າມໂຂງຂອງນ້ອງທິດາລາວ ເຊິ່ງເປັນເພງທີ່ກຳລັງໂດ່ງດັງໃນປັດຈຸບັນນີ້ ຖືວ່າຕິດທັອບ 9 ມາແຮງ ຈາກເດັກນ້ອຍໄວທີນຜູ້ໜຶ່ງເນາະ. ຕອນນີ້ຖືວ່າເປັນກະແສທີ່ກຳລັງໂດ່ງດັງຢູ່. ເຈົ້າ ສຳລັບຄລິບນີ້ກະຖືວ່າຂໍລາໄປກ່ອນເນາະ, ພົບພໍ້ກັນໃໝ່ໃນຄລິບໜ້າ. ຂໍໃຫ້ທ່ານມີຄວາມສຸກໃນການຮັບຊົມຄລິບ. ສະບາຍດີ.